ໄປລີ້ນ. ໂອ້ ໄປຫຍັງລູກ? ໄປຊື້ຂະໜົມ. ຂະໜົມ ພີ່ນ້ອງເອີຍ ເພາະວ່າເພິ່ນຖາມວ່າພໍ່ມີເງິນບໍ່ຊັ້ນ ບ່າວບຸນນຳກະວ່າມີເນາະ ມີແຕ່ວ່າກະມີແຕ່ເບິດລະແສນ ກໍເລີຍວ່າຈະໃຫ້ເພິ່ນຊະວ່າໄດ້ເດີນທາງອອກທາງດຽວກັນ. ອີ່ພໍ່ໄປວຽກລະຊື້ເຄື່ອງລະລູກກະຍ່າງເມືອນີ້. ໂດຍ. ເພາະວ່າຍ່າງອອກຍ່າງເຂົ້າຕະຫຼອດ ພີ່ນ້ອງເອີຍ ກະດີໃຈທີ່ລູກຈອມບໍ່ໄປປ້ານຳເພິ່ນ. ຂອບໃຈເດີລູກເດີ. ໂດຍ. ຂອບໃຈຫຼາຍລູກເອີຍ ມີຫຍັງກະຢາກໄດ້ຫຍັງລະບອກພໍ່ນຳແມ່ນົກເດີ. ໂດຍ. ຢາກກິນຫຍັງຢາກໄດ້ຫຍັງລະບອກ. ຄືມື້ນີ້ລູກອອກມາລະບໍ່ບອກອີ່ພໍ່ອີ່ແມ່ຊ້ຳ ບໍ່ມີເງິນຈັກກີບແມ່ນບໍ່? ມາຄັນສົມມຸດມາເອົາຂະໜົມລະຊິເຮັດຈັ່ງໃດ? ຂໍເຂົາ. ບາຍບາຍ ພີ່ນ້ອງເອີຍເນາະ. ໂອ້ຍ ຂໍໃຫ້ຢູ່ແບບນີ້ຕະຫຼອດໄປເດີລູກຈອມເດີ. ນະ ສະບາຍດີທ່ານຜູ້ຊົມເນາະ ຖືວ່າການເດີນທາງອອກໄປຊື້ຄອກຊື້ເຄື່ອງ ພໍດີພີ່ນ້ອງເອີຍ ເດີນທາງມາຮອດກາງທາງເນາະ ໄດ້ມາພົບກັບລູກສາວຈອມໃຈ. ສະບາຍດີລູກ. ສະບາຍດີ. ໂອ້ ໄປຫຍັງລູກ? ໄປຊື້ຂະໜົມ. ຂະໜົມ ພີ່ນ້ອງເອີຍ ເພາະວ່າເພິ່ນຖາມວ່າພໍ່ມີເງິນບໍ່ຊັ້ນ ບ່າວບຸນນຳກະວ່າມີເນາະ ມີແຕ່ວ່າກະມີແຕ່ເບິດລະແສນ ກໍເລີຍວ່າຈະໃຫ້ເພິ່ນຊະວ່າໄດ້ເດີນທາງອອກທາງດຽວກັນ. ອີ່ພໍ່ໄປວຽກລະຊື້ເຄື່ອງລະລູກກະຍ່າງເມືອນີ້. ໂດຍ. ເພາະວ່າຍ່າງອອກຍ່າງເຂົ້າຕະຫຼອດ ພີ່ນ້ອງເອີຍ ກະດີໃຈທີ່ລູກຈອມບໍ່ໄປປ້ານຳເພິ່ນ. ຂອບໃຈເດີລູກເດີ. ໂດຍ. ຂອບໃຈຫຼາຍລູກເອີຍ ມີຫຍັງກະຢາກໄດ້ຫຍັງລະບອກພໍ່ນຳແມ່ນົກເດີ. ໂດຍ. ຢາກກິນຫຍັງຢາກໄດ້ຫຍັງລະບອກ. ຄືມື້ນີ້ລູກອອກມາລະບໍ່ບອກອີ່ພໍ່ອີ່ແມ່ຊ້ຳ ບໍ່ມີເງິນຈັກກີບແມ່ນບໍ່? ມາຄັນສົມມຸດມາເອົາຂະໜົມລະຊິເຮັດຈັ່ງໃດ? ຂໍເຂົາ. ຂໍເງິນນຳແມ່ ແມ່ນົກນະ ນຳແມ່ລີນະ. ລູກຂໍນຳແມ່ລີ. ໂອ້ ໄດ້ນີ້. ລູກຂໍນຳແມ່ລີມາແລ້ວ. ບໍ່ໄດ້ຕິ? ແມ່ລີໃຫ້ເທົ່າໃດເບິ່ງ ເບິ່ງດູ. ແມ່ລີໃຫ້ເທົ່າໃດ? ເຮົາຊື້ກັບຫວານໆ ຊື້ຫວານໃຫ້ໝົດ. ແລ້ວມື້ນີ້ ຊັ້ນວ່າມື້ນີ້ຄັນບໍ່ຂໍ ຊັ້ນວ່າຄືວ່າມາໄດ້ ຈະເອົາຫຍັງໄປຊື້ເພິ່ນຊັ້ນນະ? ຂອງພໍ່ນຳຫັ້ນ. ພໍ່ນຳ ເອົ້າ ເງິນພໍ່ນຳ ພໍ່ນຳສະມານຳຫຼັງມາເຫັນກາງທາງພີ້. ລູກມີແດ່ລະຕິນີ້. ເບິ່ງ ເບິ່ງມີ. ຢ່າ ແນວນີ້ຊະ ເທື່ອໜ້າຄັນບໍ່ມີລະລູກບໍ່ຕ້ອງອອກມາເດີ. ມີແຕ່ວ່າຊິອອກມາແລ້ວກໍຂຶ້ນມາຫາພໍ່ນຳແມ່ນົກຫັ້ນເດີ. ພໍ່ແມ່ ລູກຂໍເງິນແດ່ ຢາກກິນຂະໜົມ ຢາກກິນຫຍັງລະກໍບອກເດີ. ແລ້ວຄືວ່ານີ້ຄັນມານີ້ ມີເງິນຈັ່ງອອກມາ. ມີເງິນຈັ່ງອອກມາເດີລູກເດີ. ກໍຊິແມ່ນອອກມາຂໍແຫຼະ ມັນບໍ່ກ້າຂໍເຮົາເດ້. ລູກຕ້ອງຂໍເດີ ບໍ່ເປັນຫຍັງເດີ ບໍ່ມີແລ້ວຂໍອີ່ພໍ່ເດີ ພໍ່ໃຫ້ເດີ. ແນວນັ້ນແຫຼະ ຕັ້ງແຕ່ລະມື້ກະຕ່າງອັນແບບອັນຕອນເຂົ້າຍານະ ເຮົາເອົາເງິນໄປຊື້ ຕອນໄປໂຮງຮຽນຊື້ຂະໜົມນະເນາະ. ໄດ້ ໂອເຄ ບັດນີ້ເປັນສາວແລ້ວບັດນີ້ ແລ້ວກະເບິ່ງລູກຢາກໄດ້ເຄື່ອງ ຢາກໄດ້ຫຍັງແລ້ວກະບອກພໍ່ເດີ. ບໍ່ຕ້ອງອາຍ ມີຫຍັງເຮົາຄືຄອບຄົວດຽວກັນເດີ. ອີ່ພໍ່ພາໄປຊື້ຂະໜົມເນາະ. ໄປພີ່ນ້ອງເອີຍ ເພາະວ່າເພິ່ນຂໍ ນີ້ຈົນມາຮອດ ເກືອບຮອດອັນທາງໃຫຍ່ແລ້ວລະພີ່ນ້ອງເອີຍ. ເພິ່ນຍ່າງອອກມາຜູ້ດຽວເນາະ ເຫັນ ໂອ້ ບໍ່ໄດ້ເປີດຄລິບ ກໍຄິດວ່າເພິ່ນຊິອອກມາຫຍັງ ກະມາເບິ່ງຖາມແລ້ວຈຶ່ງຮູ້ວ່າເພິ່ນອອກມາຢາກກິນຂະໜົມ. ນີ້ ຈັກໜ້ອຍກະໄດ້. ບາດນີ້ລູກຢາກອອກມາແລ້ວກໍບອກອີ່ພໍ່ກັບອີ່ແມ່ເດີ. ໂດຍ. ອີ່ພໍ່ຊິເອົາລົດມາສົ່ງເອົາ ໂອ້ ແມ່ເອົາລົດມາສົ່ງເອົາ. ມາຄົນດຽວຊິມັນຢ້ານ ມັນທາງໄກເຕີບເດ້ ກິໂລເຄິ່ງພຸ້ນນະພີ່ນ້ອງເອີຍ. ມັນແມ່ນແຕ່ຄົນຕ່າງຖິ່ນມາຊອກເຮັດວຽກຫາງານທຳເນາະ ມາຢູ່ສວນໝາກໂມຈີນ ຢູ່ສວນກ້ວຍຈີນໄດ້ກໍປານນັ້ນພີ່ນ້ອງເອີຍ. ໄປເດີນທາງແລ້ວກໍເບິ່ງວ່າລູກຈອມໃຈເຮົາຊິຢາກໄດ້ຫຍັງແດ່ມື້ນີ້ເນາະ. ແລ້ວກໍວ່າກັນຕອນຕໍ່ໄປພີ່ນ້ອງເນາະ ເພາະວ່າບ່າວນຳກໍຈະໄດ້ແລ່ນມາສົ່ງ. ອີ່ພໍ່ຈະແລ່ນມາສົ່ງນີ້ກ່ອນເດີ. ໂດຍ. ສົ່ງວັນນີ້ລະລູກກັບ. ວ່າເຮົາໄປຊື້ຢູ່ນາອຸ້ມບໍ່ ໝໍເດ້ ຫຼືວ່າຈະຊື້ຢູ່ພີ້ ຊື້ພີ້ອັນ ຫຼືວ່າຊື້ປ້ຳນ້ຳມັນເນາະ. ໂດຍ. ພໍດີໄປໃຊ້ໜີ້ອັນນັ້ນເດ້ພີ່ນ້ອງ ໄປໃຊ້ໜີ້ອັນມື້ນັ້ນພໍ່ເຖົ້າຈັນເດ້ເນາະ ເຮົາບໍ່ໄດ້ອັນນັ້ນເດີ. ໂອເຄພີ່ນ້ອງ ວ່າກັນຕອນຕໍ່ໄປພີ່ນ້ອງເນາະ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດນີ້ແລ້ວ ໄປລົງ. ເອີຍ ຈອມເພິ່ນຢາກໄດ້ຫຍັງ ມາລູກ ມາເລືອກເອົາເລີຍ. ໂອ້ຍ ຫຼາຍຊີວິດເນາະ. ໄປ ເຂົ້າໄປເລືອກເອົາລູກ. ເອົານີ້ ຮະ ຍັງ ຍັງ ບວກໃສ່ຂອງສາວຕິກຄອມເດີ ເພາະວ່າມື້ວານນີ້ສາວຕິກມັນມາເອົາເຄື່ອງຢູ່ນີ້ເດ້ເນາະ. ເບິ່ງລັງ ຊິເອົາລັງເບຍອອກໃຫ້ກ່ອນພີ່ນ້ອງເອີຍ. ອ່ະ ມາເອົາດູເດີ. ເອົານັ້ນ ໂດຍ ໂອ້ ເອົາບັກແຊບໆ. ໂດຍ ເອົາເລີຍລູກ ເລືອກເອົາເລີຍ ຢາກກິນຕົວໃດເລືອກເອົາເລີຍ ເອົາເລີຍ ເອົາເລີຍ. ເອີ ຢາກກິນໝີ່ອັນນັ້ນ ເອົາເລີຍ. ຕໍ່ໄປ ພໍແລ້ວ. ໂດຍ. ຫ້າໜ່ວຍເດີ ຍັງຫ້າໜ່ວຍ ໂດຍ ຍັງຫ້າ ລັງເບຍຈັກລັງ? ເຈັດລັງຫວາ? ເຈັດລັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕື່ມລັງໜຶ່ງ. ຂ້ອຍກໍເຂົ້າໄປ ມັນກໍບໍ່ໄດ້ເຂົ້າ ຄິດອອກ ເຈັດເດີ ເຈັດເນາະ ເຈັດ ເຂົາບອກໃຫ້ໄປກິນລັງໜຶ່ງຢູ່ລຸ່ມນະເນາະ ເຈັດ ເຈັດ ແມ່ນແນ່ ຢູ່ລຸ່ມ ອັນຢູ່ເຮືອນເຂົາ ເຮົາບຸນໄທ. ເອົາ ຮະ? ເອີ ອັນ ເຮົາດູດ ເຮົາດູດ 20 ບວກ 15 ບວກ 4 39 ບວກ 6 ເອົາລະ ຈັບເບິ່ງຕົວນີ້ ມີຖ່ານໜຶ່ງກັບເດີ ໂດຍ ຖ່ານໜຶ່ງກັບ 55 ຢາສູບລາວໜຶ່ງຕຸດ 95 ນ້ຳຢາປັບຜ້ານຸ່ມ 1 ໂລ ໂດຍ 22,000 ແລ້ວກະເບຍຈີນ 10 ປອງ 100,000 ແລ້ວກະມີຫຍັງອັນນີ້ ມີຫຍັງນີ້ ຜ້າຄໍໜຶ່ງອັນ ໂດຍ ຜ້າຄໍໃຫຍ່ໜ້ອຍ ແມ່ນຕົວໃຫຍ່ແດ່ເນາະ ແມ່ນຫຍັງເກາະ ຜ້າຄໍຕົວໃຫຍ່ ຕົວໃຫຍ່ ຜ້າຄໍແບບອັນ ຜ້າພັນໃໝ່ນະ ເບິ່ງ ເຈ້ຈະເອົາມາເບິ່ງເດີ ເອົາ ຜ້າຄໍນີ້ ນັ້ນ ມີດາມ ເອີ ມີດາມນີ້ ຕົວໃຫຍ່ນີ້ແຫຼະ 15 ແລ້ວກະຂະໜົມ 8,000 ນີ້ສາວຕິກມື້ວານນີ້ພີ່ນ້ອງເອີຍ ເປັນ 384,000 ລະບວກເບຍຫັ້ນ 80,000 ເດີ ເບຍອັນ ວ່າຫັ້ນມັນມາເອົາ ມື້ອ້າຍໄປເອົາລົດຫັ້ນ ມັນວ່າອ້າຍເຟືອງມາເອົາ ອ້າຍເຟືອງບອກບວກໃສ່ນີ້ເດີ ມື້ໄປເອົາລົດຜູ້ໃດ? ມື້ແລງໄປເອົາລົດລະບໍ່ມາເທື່ອ ລະມາຕອນເຊົ້າວັນນີ້ ເອີ ອ້າຍເຟືອງມາເອົາ ອໍ ບອກໃສ່ເລີຍ ເປັນ 464,000 ໂດຍ ໂອ້ ລູກຈອມນະ ອັນນີ້ໜຶ່ງ ໂອ້ ຢາກກິນຕົວນີ້ ກິນຕົວນີ້ ປາໂທ້ ກິນແບບທັນສະໄໝເລີຍ ກິນເລີຍ ໂດຍ 464,000 ຄິດອອກເລີຍເດີ ຄັນໄດ້ນັ້ນ 464,000 ນີ້ພີ່ນ້ອງເອີຍ ເອົານຳກະເອົາມາຄົ້ນອັນລັງເບຍນີ້ອອກ ນີ້ເດີ ລັງເບຍ ເອົາມາແລ້ວເດີ ໜຶ່ງ ສອງ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕື່ມລັງໜຶ່ງ ແລ້ວອັນນີ້ກໍຍັງຕື່ມຫ້າ ເອົານ້ຳດື່ມໄດ້ຫ້າ ຍັງຕື່ມຫ້າ ກິນໝົດແລ້ວຈະມາສົ່ງ ໄປ ບາດນີ້ຂຶ້ນລົດລູກ ຂຶ້ນເລີຍ ພີ່ນ້ອງເນາະ ໂອ້ຍ ນີ້ ເອົ້າ ໂອ້ ນັ່ງນອກ ໂອເຄ ບໍ່ເປັນຫຍັງ ໄປສົ່ງລູກມື້ໜຶ່ງກ່ອນເນາະ ສົ່ງລູກ ຍ່າງເຂົ້າ ບ່າວມາຊິໄປວຽກແດ່ ພໍດີເຫັນທາງ ເຫັນຢູ່ກາງທາງ ພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນລະພີ່ນ້ອງເນາະ ກັບຄືນໄປສົ່ງລູກຢູ່ພຸ້ນເນາະ. ພີ່ນ້ອງເອີຍ ແລະແລ້ວເຮົາກໍໄດ້ເດີນທາງມາຮອດຈຸດນີ້ແລ້ວເນາະ ຈຸດທີ່ຈະເອົານ້ອງຈອມລົງລະ ແລ້ວກະຊິໄດ້ໄປວຽກຕໍ່ພີ່ນ້ອງເອີຍ. ຄັນປ່າໄຮ່ຍ່າງກໍໄກພໍສົມຄວນເດ້ພີ່ນ້ອງເນາະ. ບ່າວນູນບ່າວຄູນແທ້ໄປຈ້າງພຸ້ນພີ່ນ້ອງເອີຍເນາະ ໄປຮັບຈ້າງງັດມັນ ເອົາເງິນໄປຊື້ເຫຼົ້າຊື້ຢາແຫຼະຈຸດນັ້ນນະ. ແຕ່ວ່າເຂົາຫາໄດ້ແລ້ວກະໂອເຄໄປພີ່ນ້ອງເອີຍເນາະ. ຈອດນີ້ກ່ອນເດີ. ບໍ່ ເຂົ້ານີ້ເອົາບໍ່? ເພາະວ່າເຮົາຖອຍອອກເອົາ. ໂອເຄລູກ ອີ່ພໍ່ຊິໄດ້ໄປວຽກແລ້ວ. ໄດ້ໝົດແລ້ວເນາະ ຂອງກິນນະເນາະ. ນະ ເດີນທາງປອດໄພ. ຈື່ໄວ້ເດີ ຄັນຊິມາເທື່ອໜ້າລະບອກອີ່ພໍ່ອີ່ແມ່ເດີ. ບໍ່ລັກມາຜູ້ດຽວ ຂີ້ຢ້ານ. ໄປສົ່ງລູກກ່ອນເນາະ. ໂອເຄລູກ ບາຍບາຍລູກ ບາຍບາຍ. ພີ່ນ້ອງເອີຍເນາະ ໂອ້ຍ ຂໍໃຫ້ຢູ່ແບບນີ້ຕະຫຼອດໄປເດີລູກຈອມເດີ. ນະ ສົງສານນ້ອງເນາະ ແຕ່ກໍດີໃຈທີ່ບໍ່ໄດ້ໄປນຳສາວຕິກ. ກັບບ້ານກັນລະພີ່ນ້ອງເອີຍ. ບ່າວນ້ຳກໍຈະເດີນທາງໄປວຽກຕໍ່ພີ່ນ້ອງເອີຍເນາະ ໄປວຽກທາງພຸ້ນລະ ທາງເມືອງພຽງເຮົາພີ່ນ້ອງເອີຍ. ຫຼາຍວຽກບ່າວນ້ຳກໍໄດ້ເນາະ ກະ ໂອ້ ຄວັນຫາຍພີ່ນ້ອງ. ສາວຕິກນີ້ບ່າວບຸນນຳຄິດເບິ່ງແລ້ວ ຕ້ອງແມ່ນໄປຖືກ ຢູ່ນຳພໍ່ລະຖືກອັນນັ້ນແຫຼະ ໄປຖືກຄາລົມຂອງພໍ່ລະ ຂອງແມ່ລະ. ກໍຖືວ່າບຸນຫຼອດກໍຍັງປະພຸ້ນ ແລ້ວກໍມາຈອບເອົາແມ່ເຖົ້າໝີອີກ ນາງຈອມອີກ. ຄືບ່າວບຸນນຳຫາຍແລ້ວພີ່ນ້ອງເນາະ ບ່າວບຸນນຳກໍຫາຍເລີຍວ່າ ໂຕຊິໄປ ໂຕໄປຜູ້ດຽວສາວຕິກເອີຍ ໂຕບໍ່ຕ້ອງໄປຊວນຜູ້ອື່ນໄປ. ບ່າວບຸນນຳເວົ້າເລີຍພີ່ນ້ອງ ມື້ຄືນເນາະ ເດ້ ໄປຫັ້ນເນາະ ພີ່ນ້ອງ ຊິບອກໃຫ້ຟັງ ຂຶ້ນໄປຫັ້ນລະຂຶ້ນພູນັ້ນນີ້ເນາະ ຂຶ້ນພູໄປນີ້ລະຕົກ ລະກະເລາະຂຶ້ນ ລະກະຂຶ້ນພູນັ້ນພີ່ນ້ອງເອີຍ. ພຸ້ນ ພູນັ້ນນີ້ບ່າວບຸນນຳເຄີຍຜ່ານມາແລ້ວເດ້ ນະ ເດ້ພີ່ນ້ອງເອີຍ ໂຕທີສອງພຸ້ນເດ້ນີ້ ໂຕນີ້ແຫຼະ ຖືວ່າຍ່າງແຕ່ຕີນພູຂຶ້ນຮອດຈອມພູນະພີ່ນ້ອງ. 8 ຊົ່ວໂມງ 8 ໂມງຈົນຮອດ 1 ໂມງພີ່ນ້ອງ ຈຶ່ງຮອດເທິງພຸ້ນນະ ເພາະມັນສູງ ຈຸກຂີ້ເຟືອແລ້ວເດ້ພີ່ນ້ອງເອີຍເນາະ. ຈຸກຂີ້ເຟືອເລີຍ ບ່າວນະເຄີຍຜ່ານມາລະ. ມື້ຄືນນີ້ກໍຫາຍຊະ ສາວຕິກນະ ດີ ດີໆ ພີ່ນ້ອງເອີຍ. ປິດກ້ອງແລ້ວບ່າວບຸນນຳຫາຍເດ້ພີ່ນ້ອງເອີຍ ພໍຖ່າຍ ເປີດກ້ອງແລ້ວຖ່າຍກໍຢ້ານ ມີພາກສ່ວນໜຶ່ງທີ່ວ່າບໍ່ມັກບ່າວບຸນນຳນະ ຈະວ່າບ່າວບຸນນຳອີ່ຫຍັງຕ່າງນະ. ຈຳເປັນເດ້ພີ່ນ້ອງເອີຍ ຫຼັງກ້ອງບ່າວບຸນນຳຫາຍເລີຍ. ໂຕຊິໄປ ໄປຜູ້ດຽວແມ່ຕິກ. ຢາກໄດ້ໂທລະສັບ ອ້າຍກໍຊື້ໂທລະສັບໃຫ້ແລ້ວ ບ່າວບຸນນຳກໍວ່າຈັ່ງຊີ້ແຫຼະພີ່ນ້ອງເອີຍ. ມາວັນນີ້ໂຕກໍຍັງບໍ່ຟັງ ໄປຊ້ຳໄປຟັງຄວາມພໍ່ຄວາມແມ່ພຸ້ນ ຊັ້ນໂຕກໍໄປຢູ່ນຳພໍ່ນຳແມ່ ໂຕກໍຢ່າໄປຊວນຜູ້ອື່ນ ບ່າວບຸນນຳກໍວ່າຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.